ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ພົບພໍ້ກັບສາວຫຼາຍຄືເກົ່າເນາະ ພໍ່ແມ່ພີ່ນ້ອງ. ສະບາຍດີເບິດສູ່ຜູ້ສູ່ຄົນເດີພີ່ນ້ອງ ທັງຝັ່ງລາວ ຫຼື ຝັ່ງໄທເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງສາວຫຼາຍຄືເກົ່າເນາະ ພໍ່ແມ່ພີ່ນ້ອງ. ມື້ນີ້ສາວຫຼາຍກະໄດ້ເດີນທາງມາທີ່ໝູ່ບ້ານສາຍບຸນອີກແລ້ວ ພໍ່ແມ່ພີ່ນ້ອງ. ຫຼັງຈາກທີ່ພະທົງເພິ່ນບວດກະບໍ່ໄດ້ມາຫຼາຍມື້ພໍສົມຄວນເນາະ ພໍ່ແມ່ພີ່ນ້ອງ. ແຕ່ມື້ນີ້ສາວຫຼາຍກະຊິພາພໍ່ແມ່ພີ່ນ້ອງໄປຢ້ຽມຢາມທາງເຮືອນເອື້ອຍຫຼ້າກ່ອນເນາະ ພໍ່ແມ່ພີ່ນ້ອງ. ດຽວເຮົາໄປເບິ່ງພ້ອມໆກັນເລີຍເນາະ ພໍ່ແມ່ພີ່ນ້ອງ. ມື້ນີ້ກະແດດແຮງເນາະ ພໍ່ແມ່ພີ່ນ້ອງ. ຕອນນີ້ກະປະມານ 10 ໂມງເຄິ່ງເນາະ ພໍ່ແມ່ພີ່ນ້ອງ. ປາດ ທາງເອື້ອຍຫຼ້າເພິ່ນເຮັດຫຍັງເນາະ ພໍ່ແມ່ພີ່ນ້ອງ. ສະບາຍດີເອື້ອຍຫຼ້າ. ໂດຍ ເຮັດຫຍັງຢູ່ເນາະເອື້ອຍ? ກຳລັງເຮັດຫຍັງເອື້ອຍ? ໂອ້ ເກັບມ້ຽນໜ້າບ້ານເນາະ. ໂດຍ ຊ່າງເພິ່ນກັບເບິດແລ້ວຕິເອື້ອຍ? ໂດຍ. ໂອ້ ແລ້ວມື້ໃດເອື້ອຍ ຊ່າງເພິ່ນເຮັດນີ້? ສອງສາມມື້ແລ້ວ. ໂອ້ ເນາະ ສອງສາມມື້ເນາະ ເພາະວ່າສາວຫຼາຍມາມື້ກ່ອນກະເພິ່ນຍັງກັນເພິ່ນສາບເນາະ ມາຕອນນີ້ກະແລ້ວແລ້ວ ພໍ່ແມ່ພີ່ນ້ອງ. ເຮືອນເອື້ອຍຫຼ້າເພິ່ນກະງາມຫຼາຍ ພໍ່ແມ່ພີ່ນ້ອງ. ດຽວສາວຫຼາຍຊິພາພໍ່ແມ່ພີ່ນ້ອງເຂົ້າໄປເລາະໄປຊົມເຮືອນເອື້ອຍຫຼ້າເພິ່ນເນາະ. ປາດ ເຮືອນເອື້ອຍຫຼ້າເຮັດແລ້ວ ແລ້ວກະງາມອີ່ຫຼີ ພໍ່ແມ່ພີ່ນ້ອງ. ຫຼັງນ້ອຍໆ ແຕ່ເປັນຕາຢູ່ອົບອຸ່ນເນາະ ພໍ່ແມ່ພີ່ນ້ອງ. ທາງທີມງານຊ່າງເພິ່ນກະແຍກຍ້າຍກັນແລ້ວເນາະ ພໍ່ແມ່ພີ່ນ້ອງ. ເພິ່ນກະເທພື້ນງາມເນາະ. ສາບແລ້ວເປັນທີ່ຮຽບຮ້ອຍເນາະ ພໍ່ແມ່ພີ່ນ້ອງ. ຄົງຊິຍັງເຫຼືອແຕ່ທາສີເນາະ ພໍ່ແມ່ພີ່ນ້ອງ. ກະຍັງເນາະ ຍັງປະຕູປ່ອງຢ້ຽມເນາະ ເພິ່ນກະຍັງບໍ່ທັນໄດ້ໃສ່ເນາະ ພໍ່ແມ່ພີ່ນ້ອງ. ປາດ ດອກໄມ້ທາງໜ້າບັນໄດເຮືອນເອື້ອຍຫຼ້າກະງາມເນາະ. ຕົ້ນໄມ້ເພິ່ນ ບໍ່ຮູ້ວ່າເພິ່ນເອີ້ນວ່າຕົ້ນອີ່ຫຍັງເນາະ ພໍ່ແມ່ພີ່ນ້ອງ. ເພິ່ນກະຕົກແຕ່ງບັນໄດເພິ່ນງາມເນາະ ແຕ່ກະມີໂຖດອກໄມ້ໂຖດຽວເນາະ ພໍ່ແມ່ພີ່ນ້ອງ. ທາງເອື້ອຍຫຼ້າເພິ່ນກຳລັງເກັບມ້ຽນເຮືອນຊານຢູ່ເນາະ ເພາະວ່າແລ້ວແລ້ວກະຍັງມີເສດໄມ້ເສດເຫຼັກເສດຫຼາຍຢູ່ເນາະ ພໍ່ແມ່ພີ່ນ້ອງ. ເອື້ອຍຫຼ້າ ເຮືອນເອື້ອຍຫຼ້າງາມຫຼາຍເນາະເອື້ອຍຫຼ້າ. ດຽວຂໍເບິ່ງຂ້າງໃນເຮືອນເອື້ອຍຫຼ້າແດ່ເດີ. ສາວຫຼາຍກະຊິພາພໍ່ແມ່ພີ່ນ້ອງເຂົ້າໄປເບິ່ງພາຍໃນເຮືອນເອື້ອຍຫຼ້າເນາະ ພໍ່ແມ່ພີ່ນ້ອງ. ໂອ້ ເພິ່ນກະແລ້ວເປັນທີ່ຮຽບຮ້ອຍແລ້ວເນາະ ພໍ່ແມ່ພີ່ນ້ອງ ປັດກວາດກ້ຽງ. ຂ້າງໃນເພິ່ນກະເນາະ ພໍ່ແມ່ພີ່ນ້ອງ. ຮ້ອນຫຼາຍ ພໍ່ແມ່ພີ່ນ້ອງ ພໍເຂົ້າມາຂ້າງໃນເຢັນໆເນາະ. ຫ້ອງນອນເພິ່ນກະແລ້ວເປັນທີ່ຮຽບຮ້ອຍແລ້ວເນາະ ພໍ່ແມ່ພີ່ນ້ອງ. ກະຍັງເຫຼືອແຕ່ບານປະຕູເນາະ ຫຼືເອີ້ນວ່າປ່ອງຢ້ຽມເນາະ ພໍ່ແມ່ພີ່ນ້ອງ. ຍັງບໍ່ທັນໃສ່ປ່ອງຢ້ຽມເນາະ. ປ່ອງຢ້ຽມ ຫຼືເພິ່ນເອີ້ນວ່າ ອັນນີ້ ຈຸດນີ້ເພິ່ນເອີ້ນວ່າຊ່ອງລົມບໍ່ ພໍ່ແມ່ພີ່ນ້ອງ? ສາວຫຼາຍກະບໍ່ຮູ້ເນາະວ່າເພິ່ນເອີ້ນວ່າຫຍັງ. ຫ້ອງນີ້ກະຄົງຊິເປັນຫ້ອງຄົວເພິ່ນເນາະ ພໍ່ແມ່ພີ່ນ້ອງ. ຫ້ອງຄົວຂອງເພິ່ນເນາະ ອັນນີ້ກະຈະເປັນຫ້ອງນ້ຳເນາະ ພໍ່ແມ່ພີ່ນ້ອງ. ບ່ອນລະບາຍອາກາດເຂົ້າເນາະ ພໍ່ແມ່ພີ່ນ້ອງ. ມາຫຼາຍມື້ຫຼາຍວັນເນາະ ພໍມາແລ້ວເຮືອນເອື້ອຍຫຼ້າກະແລ້ວເປັນທີ່ຮຽບຮ້ອຍເນາະ ພໍ່ແມ່ພີ່ນ້ອງ. ຂາດແຕ່ປະຕູເນາະ ປະຕູ ບໍ່ວ່າຈະເປັນປະຕູໜ້າຕ່າງ ຫຼືວ່າປະຕູ ພໍແລ້ວແລ້ວ ເຮືອນເພິ່ນກໍງາມຫຼາຍເນາະ ພໍ່ແມ່ພີ່ນ້ອງ. ດຽວສາວຫຼາຍຊິພາພໍ່ແມ່ພີ່ນ້ອງເລາະເບິ່ງຮອບເຮືອນຂອງເອື້ອຍຫຼ້າເພິ່ນເນາະ ພໍ່ແມ່ພີ່ນ້ອງ. ເບິ່ງຈາກທາງຂ້າງ ທາງຕາເວັນຂຶ້ນເນາະ ເຮືອນເອື້ອຍຫຼ້າເພິ່ນ. ກອງດິນເພິ່ນກໍຍັງຫຼາຍເນາະ ພໍ່ແມ່ພີ່ນ້ອງ ບໍ່ຮູ້ວ່າເພິ່ນຊິເອົາໄປໃສ່ບ່ອນໃດເນາະ ຍັງກອງບັກໃຫຍ່ໜຶ່ງ ພໍ່ແມ່ພີ່ນ້ອງ ເພິ່ນຍັງບໍ່ທັນໄດ້ສະໄດ້ເຄຍເນາະ ເພິ່ນກໍຄົງຊິສະເຄຍຖົມເດີ່ນບ່ອນທີ່ບໍ່ພຽງເນາະ ພໍ່ແມ່ພີ່ນ້ອງ. ທາງຫຼັງບ້ານເພິ່ນເນາະ ພໍ່ແມ່ພີ່ນ້ອງ ທາງຫຼັງບ້ານເພິ່ນ ຫ້ອງນ້ຳເພິ່ນກໍເອົາລົງແລ້ວເປັນທີ່ຮຽບຮ້ອຍເນາະ ພໍ່ແມ່ພີ່ນ້ອງ ແຖມຍັງເພິ່ນປູກຕົ້ນກ້ວຍໄວ້ໃກ້ຫ້ອງນ້ຳອີກເນາະ ພໍ່ແມ່ພີ່ນ້ອງ. ເພິ່ນຫາກະປູກໃໝ່ຕົວະນີ້ ຕິດແລ້ວພໍ່ແມ່ພີ່ນ້ອງ. ທາງເອື້ອຍຫຼ້າເພິ່ນກະເກັບກວາດຂີ້ເຫຍື້ອແຕ່ເຊົ້າ ເພິ່ນກະເມື່ອຍເນາະ ພໍ່ແມ່ພີ່ນ້ອງ ເພິ່ນກະນັ່ງເຊົາເມື່ອຍຢູ່ເນາະ. ນີ້ແມ່ນຕາໜ່າງເຮືອນເພິ່ນເນາະ ເພິ່ນກະຖ້າເກັບກວາດທຳຄວາມສະອາດແລ້ວ ກະເບິ່ງຄົງຊິສະບາຍຫູສະບາຍຕາເນາະ ພໍ່ແມ່ພີ່ນ້ອງ ກະຄືຊິງາມເນາະ ແຕ່ຕອນນີ້ເພິ່ນຍັງເກັບບໍ່ແລ້ວເນາະ ເພິ່ນນັ່ງເຊົາເມື່ອຍຢູ່ເນາະ ພໍ່ແມ່ພີ່ນ້ອງ. ເບິ່ງແດ່ ເສດເຫຼັກ ເສດຫຼາ ເສດໄມ້ເນາະ. ນັ້ນແມ່ນລົດຂອງນ້ອງນ້ຳຝົນ ລູກສາວຂອງເອື້ອຍຫຼ້າ ເພິ່ນກຳລັງມາເນາະ ແຕ່ບໍ່ຮູ້ວ່າເພິ່ນມາແຕ່ໃສເນາະ. ມື້ນີ້ກະແດດສະຫງັດເນາະ ພໍ່ແມ່ພີ່ນ້ອງ ແດດແຮງໆ ມື້ນີ້ ແດດແບບບໍ່ມີລົມເລີຍເນາະ ພໍ່ແມ່ພີ່ນ້ອງ. ທາງເອື້ອຍຫຼ້າເພິ່ນກະເກັບຂີ້ເຫຍື້ອມາເຜົາບ່ອນນີ້ເນາະ ພໍ່ແມ່ພີ່ນ້ອງ ເພິ່ນເຜົາຂີ້ເຫຍື້ອທຳຄວາມສະອາດເນາະ. ໂອ້ເນາະ ຜູ້ທີ່ຢືນຂ້າງໜ້າເສື້ອສີແດງຄົງຊິແມ່ນສາວລາຍພາເລາະເນາະ ພໍ່ແມ່ພີ່ນ້ອງ. ດຽວສາວລາຍຊິຍ່າງໄປທັກທາຍເພິ່ນເນາະ ພໍ່ແມ່ພີ່ນ້ອງ. ໂດຍ ສະບາຍດີສາວລາຍ. ໂດຍ ສະບາຍດີ. ໂອ້ຍ ມາຮອດມາເຖິງແຕ່ເຊົ້າພຸ້ນບໍ່? ໂອ້ຍ ຫາກະມາຮອດມື້ໜຶ່ງນີ້. ໂອ້ຍ ຫາກະມາຮອດເນາະ. ໂດຍ ແມ່ນ. ໂດຍ ຫາມາຮອດກະຫາກະແລ້ວ ເຮັດຄລິບດຽວກີ້ນີ້ແຫຼະ ກະເຫັນສາວລາຍມາເນາະ. ໂດຍ ສາວລາຍກະເພິ່ງໄປນັ່ງກະເດີນມານີ້ແຫຼະເນາະ. ກະຕັ້ງແຕ່ພະທົງບວດກະໄດ້ມາເລື້ອຍຢູ່ບໍ່ສາວລາຍ ໝູ່ບ້ານສາຍບຸນ? ບໍ່ ສາວລາຍຫາກະມາເທື່ອດຽວນີ້ແຫຼະ ເພາະວ່າຕັ້ງແຕ່ພະທົງບວດກະສາວລາຍຫາກະມາມື້ນີ້ເນາະ. ໂດຍ ໂດຍ. ຫ້າຫົກມື້ແລ້ວສາວລາຍ. ແມ່ນ ສາວລາຍກະຕັ້ງແຕ່ພະທົງບວດກະໄດ້ມາເທື່ອດຽວ. ໂອ້ ທາງເອື້ອຍຫຼ້າເພິ່ນກະຂຸດຂຸມເຮັດຫຍັງເນາະ ພໍ່ແມ່ພີ່ນ້ອງ. ບໍ່ຮູ້ວ່າເພິ່ນຂຸດຂຸມຊິເຮັດຫຍັງເນາະ ພໍ່ແມ່ພີ່ນ້ອງ ເພາະວ່າມັນເປັນທາງໜ້າຍ່າງອອກມາເລີຍເນາະ ພໍ່ແມ່ພີ່ນ້ອງ ທາງໜ້າບ້ານ. ບໍ່ຮູ້ວ່າເພິ່ນຊິເຮັດຮົ້ວຫຼືບໍ່ເນາະ ເພາະວ່າມີຕາໜ່າງ. ປາດ ແມ່ນໃຜເນາະກຳລັງມານະ? ໂອ້ ທາງສາວບົວເພິ່ນກໍກຳລັງມາເນາະ. ໂດຍ ສະບາຍດີສາວບົວ. ສະບາຍດີ. ໂດຍ ຫາກະມາຮອດສັກພັກໜຶ່ງແລ້ວລະສາວບົວ. ໂດຍ ໂດຍ. ສາວບົວຄຳເດ້ ຫາກະມາຮອດແມ່ນບໍ່? ຫາກະມາຮອດ. ໂອ້ ເປັນຕາເມື່ອຍເນາະ ມື້ນີ້ກໍອາກາດອົບເອົ້າເນາະສາວບົວເນາະ. ແມ່ນ ຮ້ອນເດ້ ອົບເອົ້າເດ້ ເນາະ ບໍ່ມີລົມເນາະ. ແມ່ນ ຂັບລົດມາກໍເມື່ອຍ ມັນໄກ ຮ່າງກາຍຈົນອ່ອນເພຍເບິດເນາະສາວບົວ. ເຈົ້າຂີ່ລົດໃຫຍ່ມາ ໂດຍ ໄປນັ່ງເຊົາເມື່ອຍກ່ອນເນາະ ພໍ່ແມ່ພີ່ນ້ອງ. ແມ່ນ ຮ້ອນແດດເນາະ. ໂດຍ ໂດຍ. ວິວຮອບເຮືອນເອື້ອຍຫຼ້າເນາະ ພໍ່ແມ່ພີ່ນ້ອງ. ກະດີອົກດີໃຈນຳເພິ່ນເນາະ ທີ່ວ່າເຮືອນເພິ່ນແລ້ວແລ້ວເນາະ ກະຂາດແຕ່ປະຕູ ຫຼືວ່າໜ້າຕ່າງເນາະ ພໍ່ແມ່ພີ່ນ້ອງ. ໂອເຄເນາະ ພໍ່ແມ່ພີ່ນ້ອງ ສາມາດຣີວິວເຮືອນຂອງເອື້ອຍຫຼ້າໃຫ້ພໍ່ແມ່ພີ່ນ້ອງທາງບ້ານໄດ້ເບິ່ງໄດ້ຊົມກັນແລ້ວເນາະ ພໍ່ແມ່ພີ່ນ້ອງ ວ່າເຮືອນເອື້ອຍຫຼ້າເພິ່ນແລ້ວແລ້ວເນາະ ພໍ່ແມ່ພີ່ນ້ອງ ຂາດແຕ່ປະຕູໜ້າຕ່າງນັ້ນເອງເນາະ ພໍ່ແມ່ພີ່ນ້ອງ. ມື້ນີ້ກະແດດຮ້ອນອົບເອົ້າຫຼາຍເນາະ ພໍ່ແມ່ພີ່ນ້ອງ ສາວຫຼາຍກະເລີຍຕ້ອງໃສ່ໝວກເນາະ ເພາະວ່າອາກາດຊ່ວງນີ້ມັນກະເລີ່ມຮ້ອນແລ້ວເນາະ. ຮ້ອນຫຼາຍພໍ່ແມ່ພີ່ນ້ອງ. ດຽວສາວຫຼາຍກະຊິຂໍຈົບຄລິບໄວ້ສ່ຳນີ້ເນາະ ພໍ່ແມ່ພີ່ນ້ອງ. ຝາກພໍ່ແມ່ພີ່ນ້ອງກົດໄລ ກົດແຊ ກົດຕິດຕາມ ເປັນກຳລັງໃຈໃຫ້ສາວຫຼາຍແດ່ເດີ ເພື່ອໃຫ້ສາວຫຼາຍເຮັດຄລິບຕໍ່ໆໄປເນາະ ພໍ່ແມ່ພີ່ນ້ອງ. ໂດຍ ຂໍຂອບໃຈ.